ດຍິງຂັບຂີ່ລົດຈັກຕຳທ້າຍລົດພ່ວງທີ່ຈອດເພຢູ່ແຄມທາງ ເສຍຊີວິດຄາທີ່ໜຶ່ງຄົນ. ຕາມການລາຍງານຂອງໜ່ວຍກູ້ໄພພູມເທບສະຫວັນນະເຂດ ວັນທີ 30 ຕຸລາ ເວລາປະມານ 22 ໂມງ 24 ນາທີ ອາສາກູ້ໄພໄດ້ຮັບແຈ້ງເຫດວ່າມີອຸບັດຕິເຫດລົດຈັກຕຳທ້າຍລົດພ່ວງທີ່ຈອດເພຢູ່ຂ້າງທາງ. ຈຸດເກີດເຫດແມ່ນຢູ່ທາງຄ້ອຍ ບ້ານນາຈະລິດ ນະຄອນໄກສອນ. ດັ່ງນັ້ນ ໜ່ວຍກູ້ໄພອອກກວດສອບເຫດສະຖານທີ່ ພົບເຫັນຜູ້ບາດເຈັບສອງຄົນ ເປັນເພດຍິງໜຶ່ງຄົນ ແລະ ເພດຊາຍໜຶ່ງຄົນ. ກວດສອບອາການເບື້ອງຕົ້ນ ເພດຊາຍແມ່ນປາກແຕກ, ສົບຈີກ, ກະທົບເອິກ, ສ່ວນວ່າເພດຍິງແມ່ນເສຍຊີວິດຄາທີ່. ກູ້ໄພພູມເທບສະຫວັນນະເຂດ 1607 ຈຶ່ງໄດ້ທຳການປະຖົມພະຍາບານກັບຜູ້ບາດເຈັບ ແລ້ວນຳສົ່ງໄປທີ່ໂຮງໝໍແຂວງ. ຂໍຂອບໃຈຂ່າວຈາກໜ່ວຍກູ້ໄພພູມເທບສະຫວັນນະເຂດ. ເຫດຂັບຂີ່ລົດຈັກຕຳກັນ ເພດຊາຍສາມຄົນໄດ້ຮັບບາດເຈັບ. ໃນວັນທີ 30 ຕຸລາ ເວລາປະມານ 17 ໂມງ 30 ນາທີ ສູນສັ່ງການກູ້ໄພມູນນິທິວັດບາແກ້ວສິລິມົງຄຸນ ຊ່ວຍເຫຼືອຄົນທຸກຍາກແຂວງສະຫວັນນະເຂດ ໄດ້ຮັບແຈ້ງເຫດວ່າມີລົດຈັກຕຳລົດຈັກບາດເຈັບສາມຄົນ ເຂດບ້ານຂົວດຳ ເມືອງໄຊພູທອງ. ພາຍຫຼັງສູນໄດ້ຮັບແຈ້ງເຫດ ຈຶ່ງໄດ້ປະສານກັບອາສາກູ້ໄພຈຸດຊອກຫວ່າງ ແລະ ກໍກູ້ໄພພູມເທບສະຫວັນນະເຂດ ອອກກວດສອບເຫດ ພົບເຫັນຜູ້ບາດເຈັບສາມຄົນ ເຊິ່ງວ່າຜູ້ທີໜຶ່ງເປັນເພດຊາຍອາຍຸ 30 ປີ, ອາການເບື້ອງຕົ້ນແມ່ນຂາຊ້າຍແຕກຫັກ, ສົ້ນນ່ອງເອັນຂາດ ແລ້ວກໍຍັງມີບາດແຜຕາມຕົນໂຕ, ຫັນໃຈບໍ່ສະດວກ. ຜູ້ທີສອງເປັນເພດຊາຍອາຍຸ 28 ປີ, ອາການບາດເຈັບເບື້ອງຕົ້ນ ຂາຊ້າຍຫັກ ແລະ ບາດແຜສີກຂາດຕາມຕີນມື. ຜູ້ທີສາມແມ່ນເພດຊາຍອາຍຸ 20 ປີ, ອາການບາດແຜເນາະຕາມຕົນໂຕເລັກນ້ອຍ ແລະ ກໍມີອາການແໜ້ນໜ້າເອິກ, ອິດເມື່ອຍ, ແຕ່ວ່າຜູ້ກ່ຽວບໍ່ປະສົງໄປໂຮງໝໍ. ອາສາກູ້ໄພໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງອີກສອງຄົນໄປໂຮງໝໍແຂວງສະຫວັນນະເຂດ, ເຊິ່ງວ່າຜູ້ບາດເຈັບທັງສາມຄົນນັ້ນເປັນປະຊາຊົນຢູ່ທີ່ບ້ານນາແກສອງຄົນ, ສ່ວນວ່າອີກໜຶ່ງຄົນນັ້ນຢູ່ທີ່ບ້ານຮູ້ບ້ານ. ຂໍຂອບໃຈຂ່າວຈາກກູ້ໄພນິທິວັດບາແກ້ວສິລິມົງຄຸນ ຊ່ວຍເຫຼືອຄົນທຸກຍາກແຂວງສະຫວັນນະເຂດ. ປກສ ແຂວງຫຼວງນ້ຳທາ ເຜີຍແຜ່ວຽກງານຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ ໃຫ້ກັບໂຮງຮຽນມັດທະຍົມຕອນຕົ້ນບ້ານທົ່ງດີ. ໃນວັນທີ 29 ຕຸລາທີ່ຜ່ານມານີ້, ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ລົງເຄື່ອນໄຫວໂຄສະນາເຜີຍແຜ່ຢູ່ທີ່ໂຮງຮຽນມັດທະຍົມຕອນຕົ້ນບ້ານທົ່ງດີ ເມືອງ ແລະ ກໍແຂວງຫຼວງນ້ຳທາ. ການລົງໂຄສະນາເຜີຍແຜ່ໃນຄັ້ງນີ້, ຄະນະຮັບຜິດຊອບກໍໄດ້ນຳເອົາບັນດານິຕິກຳກົດໝາຍ ແລະ ດຳລັດຕ່າງໆ, ຄວາມຮູ້ພື້ນຖານກ່ຽວກັບວຽກງານຕ້ານການຄ້າມະນຸດ, ຜົນຮ້າຍຂອງການຄ້າມະນຸດ, ວຽກງານການຈະລາຈອນ, ເປັນຕົ້ນແມ່ນກົດລະບຽບການສັນຈອນຕາມທ້ອງຖະໜົນຫຼວງ, ການສັນຈອນເພື່ອຄວາມປອດໄພ, ວຽກງານການຕ້ານ ແລະ ສະກັດກັ້ນຢາເສບຕິດ. ຈຸດປະສົງເພື່ອໃຫ້ນ້ອງນັກຮຽນທຸກໆຄົນນັ້ນໄດ້ຮັບຮູ້ເຂົ້າໃຈ ກຳໄດ້ເຖິງເນື້ອໃນ ແລະ ສາມາດຊ່ວຍໄດ້ເຖິງດ້ານວຽກງານວິຊາສະເພາະໃນການຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ, ມີສະຕິລະມັດລະວັງຕົວໃນການດຳລົງຊີວິດ, ຕື່ນຕົວເປັນເຈົ້າການປະຕິບັດລະບຽບກົດໝາຍ, ບໍ່ເຂົ້າຮ່ວມຂະບວນການຕ່າງໆທີ່ສົ່ງຜົນກະທົບຕໍ່ຄວາມສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງສັງຄົມ. ຂໍຂອບໃຈຂ່າວຈາກ ປກສ ແຂວງຫຼວງນ້ຳທາ. ທ່ານເລຂາຄະນະບໍລິຫານງານພັກເມືອງເຊໂປນ ລົງມອບອຸປະກອນການຮຽນການສອນ ແລະ ອຸປະກອນກິລາໃຫ້ກັບໂຮງຮຽນປະຖົມບ້ານແກ້ງຄືບ. ເມື່ອບໍ່ດົນທີ່ຜ່ານມານີ້, ທ່ານ ພົງຄຳຮັກ ພຸດທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ເມືອງເຊໂປນ ພ້ອມຄະນະໄດ້ລົງຢ້ຽມຢາມເບິ່ງການຮຽນການສອນຂອງຄູອາຈານ ແລະ ນັກຮຽນ. ໃນໂອກາດລົງມາຢ້ຽມຢາມໃນຄັ້ງນີ້, ທ່ານກໍໄດ້ມີຂອງຝາກຂອງຕ້ອນມາມອບ, ໂດຍສະເພາະແມ່ນອຸປະກອນການຮຽນການສອນ, ອຸປະກອນກິລາ ແລະ ເຂົ້າຈີ່ຈຳນວນໜຶ່ງ ໃຫ້ກັບບັນດານ້ອງໆນັກຮຽນຈຳນວນ 130 ນ້ອງ ຢູ່ທີ່ໂຮງຮຽນບ້ານແກ້ງຄືບ ເມືອງເຊໂປນ ມູນຄ່າ 2,500,000 ກີບ. ທັງນີ້ກໍເພື່ອເປັນການຊຸກຍູ້ ແລະ ການສົ່ງເສີມວຽກງານການສຶກສາ, ການຮຽນການສອນຂອງຄູອາຈານ ແລະ ນ້ອງໆນັກຮຽນທີ່ຢູ່ຫ່າງໄກສອກຫຼີກ. ຂໍຂອບໃຈຂ່າວຈາກມີເດຍລາວ. ຂ່າວຕ່າງປະເທດ, ນະຄອນເວ ສສ ຫວຽດນາມ ນ້ຳຖ້ວມໜັກໃນຮອບຫຼາຍປີ. ສະພາບນ້ຳຖ້ວມເລິກເຖິງ 2 ແມັດໃນນະຄອນເວ ຂອງ ສສ ຫວຽດນາມ ເນື່ອງຈາກມີຝົນຕົກໜັກຕິດຕໍ່ກັນຫຼາຍວັນ. ສຳນັກງານຂ່າວຈາກຫວຽດນາມໄດ້ລາຍງານວ່າ ໃນມື້ວັນທີ 30 ຕຸລານີ້ ສະພາບນ້ຳຖ້ວມໜັກໃນນະຄອນເນາະ ໂດຍສະເພາະແມ່ນຫຼາຍເຂດຂອງ ສສ ຫວຽດນາມ ໃນຊ່ວງບໍ່ເທົ່າໃດມື້ນີ້ ເນື່ອງຈາກວ່າມີຝົນຕົກໜັກຕິດຕໍ່ກັນຫຼາຍວັນ ໂດຍສະເພາະແມ່ນນະຄອນເວ ແລະ ສະຖານທີ່ປະຫວັດສາດຫຼາຍແຫ່ງຈົມຢູ່ໃຕ້ນ້ຳ. ເລິກເຖິງ 2 ແມັດ. ສຳນັກຂ່າວຍັງໄດ້ລາຍງານ, ນີ້ແມ່ນໜຶ່ງໃນນ້ຳຖ້ວມທີ່ວ່າຮຸນແຮງ ແລະ ໜັກໜ່ວງທີ່ສຸດໃນຮອບຫຼາຍປີ, ສົ່ງຜົນກະທົບຮ້າຍແຮງຕໍ່ກັບຊີວິດການເປັນຢູ່ຂອງປະຊາຊົນ ແລະ ພື້ນຖານໂຄງລ່າງໃນຕົວເມືອງ. ຂໍຂອບໃຈຂ່າວຈາກ vietnamnet.vn. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານຕ່າງໆທີ່ຂ້າພະເຈົ້າ